ສະບາຍດີ FC ໝົດທຸກໆທ່ານເນາະ. ມື້ນີ້ຈະມາແນະນຳແນວທາງໃນການຫຼິ້ນວັນແມນແບນຄືເກົ່າເນາະ, ແຕ່ວ່າຈະມາແນະນຳການຫຼິ້ນວັນແມນແບນໃຫ້ມັນສົມຈິງເນາະ. ກ່ອນທີ່ເຮົາບໍ່ໄດ້ຕັ້ງປລັກອິນຫັ້ນ ເວລາທີ່ເຮົາຫຼິ້ນຈົບເນາະ ເຮົາຈະອາໄສການຈົບຈັງຫວະເນາະ, ກໍຄືຫຼິ້ນໆໄປແລ້ວຈົບຈັງຫວະ ແລ້ວເຮົາຈຶ່ງຈະໄດ້ມາຕັ້ງໃສ່ຈັງຫວະໃໝ່ ຫຼືວ່າຈະສະໂລຈັງຫວະໃໝ່ ຂຶ້ນຕົ້ນດ້ວຍຈັງຫວະໃໝ່ເນາະ. ແຕ່ບາງຄົນກະຫຼິ້ນແບບນີ້ແລ້ວກໍປ່ຽນ ຄອດມັນຍັງເດີນຢູ່ເນາະ, ຄອດມັນຈະຍັງເດີນ ເບສມັນຍັງເດີນຢູ່ ແລ້ວເຮົາຈະປ່ຽນເປັນຕົວໃໝ່ເລີຍຫັ້ນນະ ມັນຈະອາດຈະບໍ່ສົມຈິງເນາະ. ສົມມຸດວ່າເຮົາເຮັດຫຼິ້ນແບບນີ້ເນາະ ກໍລະນີເຮົາຫຼິ້ນແບບນີ້ແລ້ວເຮົາຈະຕໍ່ເພງໃໝ່ ນີ້ ຫຼືບາງຄົນກໍຈະອາໄສການສະຕັອບສະຕາດຈັງຫວະເນາະ, ເຊິ່ງມັນຈະເຮັດໃຫ້ການຫຼິ້ນທີ່ບໍ່ສົມຈິງເນາະ. ສະນັ້ນ ວິທີທີ່ຈະເຮັດໃຫ້ມັນຫຼິ້ນສົມຈິງຫັ້ນແມ່ນ ເຮົາຈະຕ້ອງໄດ້ມາຕັ້ງຄ່າປລັກອິນໃສ່ ໂດຍໃຫ້ມັນມີປຸ່ມທີ່ວ່າເຮົາສາມາດປິດເບສ ແລ້ວໃຫ້ມັນເຫຼືອຈັງຫວະກອງໄວ້ຫັ້ນນະເນາະ. ວິທີການຕັ້ງປລັກອິນແມ່ນ ກ່ອນອື່ນເຮົາຕ້ອງຄິດວ່າເຮົາຈະສະດວກໃສ່ປຸ່ມໃດຢູ່ໃນແປ້ນພິມເນາະ. ເຮົາກໍມາເບິ່ງຢູ່ໜ້າເດັສທັອບເຮົານີ້. ຍົກຕົວຢ່າງ ຂ້າພະເຈົ້າຈະຕັ້ງໃສ່ຢູ່ປຸ່ມແທັບເນາະ. ເຮົາກໍເລື່ອນເມົາສ໌ມາທີ່ປຸ່ມແທັບ ແລ້ວກໍມາຄລິກຂວາເນາະ. ເມື່ອເຮົາຄລິກຂວາໃສ່ແລ້ວ ມັນຈະຂຶ້ນມາ ຂຶ້ນປັອບອັບ ປັອບອັບມັນຈະເດ້ງຂຶ້ນມາເນາະ, ໃຫ້ເຮົາເຂົ້າມາຕົວທຳອິດນີ້ Assign to Function ມັນຈະເດ້ງມາໜ້າຕ່າງນີ້ເນາະ, ໃຫ້ເຮົາເລື່ອນລົງ ເລື່ອນລົງໄປຕິກໆເລີຍເນາະ ຈົນໄປຫາຄຳນີ້ ຕົວນີ້ເດີ ໃຫ້ມາກົດໃສ່ຕົວນີ້ ໃຫ້ມັນຂຶ້ນສີຂຽວແບບນີ້. ຫຼັງຈາກນັ້ນເຮົາກໍກົດໂອເຄ. ເມື່ອເຮົາກົດໂອເຄແລ້ວ ມັນກໍຈະໄດ້ປຸ່ມນີ້ຂຶ້ນມາ. ປຸ່ມນີ້ນີ້ເຮັດໜ້າທີ່ຄືກັນກັບປຸ່ມແອັກຄອມຢູ່ໃນຄີບອດແທ້ເນາະ. ໜ້າທີ່ຂອງມັນກໍຄືໃຊ້ໄວ້ປິດເປີດຄອດເນາະ. ເຮົາສັງເກດເບິ່ງນີ້ ຂໍອະນຸຍາດເອົາມືຊີ້ນະ ຄອດນີ້ ເຮົາກົດ ເວລາເຮົາກົດຄອດນີ້ ເຮົາກົດຄອດເນາະ ເວລາຄອດມັນເດີນນີ້ນະ ເຮົາສາມາດມາກົດປຸ່ມແທັບນີ້ນະ ປຸ່ມແທັບນີ້ມັນຈະ ເວລາກົດນີ້ເນາະ ຫັ້ນລະ ເບສຄອດມັນຈະຖືກຕັດໄປເນາະ ມັນຈະເປັນອອບເນາະ. ເຮົາກໍກົດນີ້ບາດໜຶ່ງນະ ເຮົາກົດສອງເທື່ອເນາະ ກົດອອບ ແລ້ວກົດໃຫ້ມັນເປັນເກມອອນໄວ້ເນາະ. ອັນນີ້ເຮັດໜ້າທີ່ແບບນັ້ນ ຄອດ ເຮັດໜ້າທີ່ໃນການຕັດຄອດ ຕັດເບສ ໃຫ້ຈົ່ງໄວ້ແຕ່ສຽງກອງເທົ່ານັ້ນເນາະ. ອັນອື່ນນີ້ມັນຈະຕັດອອກໝົດ ເຫຼືອແຕ່ແທັກກອງຢ່າງດຽວ. ຫຼັງຈາກທີ່ເຮົາຕັ້ງມາແລ້ວ ເຮົາຈະເຊບກໍໄດ້ ຫຼືບໍ່ເຊບກໍໄດ້ ແລ້ວແຕ່ຜູ້ມັກ. ຖ້າຢາກເຊບ ເຮົາກໍເຂົ້າມາບ່ອນໄຟລ໌ນີ້ ແລ້ວກໍເຂົ້າມາຕົວນີ້ ກົດເທົ່ານີ້ບາດໜຶ່ງ. ມັນຊິເດ້ງໜ້າຕ່າງນີ້ຂຶ້ນມາ ມັນຈະມີບ່ອນເຊບຢູ່ລຸ່ມນີ້ ເຊບແບັກອັບໄຟລ໌ນີ້ນະ ເຮົາກໍກົດເຊບຢູ່ບ່ອນນີ້. ແລ້ວເຮົາຈະເຊບເປັນຕົວໃໝ່ ຫຼືວ່າຈະເຊບເປັນຕົວເກົ່າກໍໄດ້. ຄັນວ່າເຮົາເຊບເປັນຕົວໃໝ່ ເຮົາກໍປ່ຽນຊື່ຢູ່ນີ້ ປ່ຽນຊື່ໃສ່ບ່ອນນີ້. ຄັນຖ້າວ່າເຮົາຢາກເຊບທັບຕົວເກົ່າ ເຮົາກໍກົດໃສ່ ຢາກທັບໃສ່ຕົວໃດ ເຮົາກົດໃສ່ແລ້ວກໍກົດເຊບ ມັນຈະທັບຕົວເກົ່າເນາະ. ຄັນເຮົາບໍ່ຢາກທັບຕົວເກົ່າ ເຮົາກໍກົດອອກແບບນີ້ ແລ້ວກໍມາຕັ້ງຊື່ໃສ່. ຂ້ອຍນີ້ຂ້ອຍຈະໃສ່ເປັນອັນນີ້ຊະ ເພື່ອທົດລອງເນາະ. ຫຼັງຈາກນັ້ນມັນຈະມີບ່ອນເຊບຢູ່ໝ່ອງຂວານີ້ ເຮົາກໍກົດເຊບ ປຶບ ຖືວ່າເຮົາໄດ້ແລ້ວເດ້ ດຽວນີ້ໄດ້ປລັກອິນໃໝ່ແລ້ວ. ດຽວນີ້ກົດອອກ exit ອອກໄປ. ບ່ອນວິທີກົດເບິ່ງວ່າມັນເຊບໄດ້ຫຼືບໍ່ໄດ້ຫັ້ນນະ ສາມາດເຂົ້າມາຢູ່ບ່ອນ This PC ນີ້ ແລ້ວເຮົາກໍເລື່ອນລົງມາ ມາຫາ Document ແລ້ວມັນຈະມີຄຳວ່າ One Man Band ນີ້ເດ້. ດັບເບິນຄລິກໃສ່ ນີ້ ໂຕທີ່ເຮົາເຊບໃໝ່ເມື່ອກີ້ນີ້ ຈະເປັນໂຕນີ້ນີ້. ບັດນີ້ໃນການເອີ້ນມາໃຊ້ ບັດນີ້ສົມມຸດວ່າເຮົາ ມັນເກີດການເອີເຣີເນາະ ຫຼືວ່າປລັກອິນມັນມີການສູນເສຍ ຫຼືວ່າເຮົາໄປສ້າງປລັກອິນໃໝ່ ບໍ່ແມ່ນສ້າງປລັກອິນໃໝ່ ເຮົາໄປຕິດຕັ້ງໂປຣແກຣມໃໝ່ເນາະ ຕິດຕັ້ງໂປຣແກຣມໃໝ່ແລ້ວ ບັດນີ້ປລັກອິນມັນຈັ່ງຍັງເປັນໂຕເກົ່າໄດ້ເນາະ. ສະນັ້ນວິທີເອົາມາໃຊ້ກໍຄືເຮົາຕ້ອງໄດ້ກັອບໂຕປລັກອິນເມື່ອກີ້ນີ້ ໄປໃສ່ບ່ອນ Document ຄືເກົ່າເນາະ. ສົມມຸດວ່າເຮົາໄດ້ລົງໂປຣແກຣມໃໝ່ຫັ້ນນະ ວິທີເລືອກ ເອີ້ນມາໃຊ້ກະນຳໃຊ້ກະຄືກົດມາໄຟລ໌ນີ້ ໄປ ໂຕນີ້ມັນຍັງເປັນປລັກອິນໂຕເຮົາເມື່ອກີ້ເນາະ. ສົມມຸດວ່າມັນເປັນໂຕອື່ນຫັ້ນນະເນາະ ເຮົາກໍເຂົ້າມາບ່ອນ Preference ນີ້ ເຂົ້າມາບ່ອນໂຫຼດ Backup File ນີ້ ໝາຍຄວາມວ່າເຮົາຈະໂຫຼດໂຕເກົ່າຫັ້ນມາໃຊ້ ກົດໂຫຼດນີ້ ແລ້ວກົດ Yes ແລ້ວກໍກົດໃສ່ປລັກອິນໂຕທີ່ເຮົາຕັ້ງຊື່ຫັ້ນ ເຮົາກົດໃສ່ ເຮົາກໍມາກົດໂອເຄ ກົດ Open ນີ້ເນາະ. ຫຼັງຈາກນັ້ນມັນຈະປ່ຽນ ທຳການປ່ຽນໃຫ້ເຮົາ ແມັບບາດໜຶ່ງເລີຍເນາະ. ຫຼັງຈາກນັ້ນເຮົາກົດ Exit ໄປ ນີ້ ເຮົາຈະໄດ້ປລັກອິນເກົ່າເຮົາຄືນມາເນາະ. ອັນນີ້ແມ່ນການຕັ້ງຄ່າປລັກອິນໃຫ້ມັນມີ Cross Off On ເນາະ. ສ່ວນວິທີການນຳໃຊ້ບາດນີ້ ສົມມຸດວ່າເຮົາສະໂລເພງ ເພງໃດເພງໜຶ່ງ ກໍລະນີທີ່ເຮົາສະໂລແລ້ວ ເຮົາຢາກປ່ຽນເປັນເພງໃໝ່ຫັ້ນນະ ເຮົາຈະອາໄສການຕັດຄອດໂຕນີ້ ຕົວປຸ່ມແທັບນີ້ນະ ປຸ່ມນີ້ນີ້ເນາະ. ສົມມຸດວ່າເຮົາສະໂລສຸດແລ້ວ ເຮົາກໍກົດໂຕນີ້ ກົດສອງບາດ ແລ້ວກໍສະໂລເພງໃໝ່ເລີຍ. ການໃຊ້ກໍປະມານນີ້ເນາະ. ອັນສຽງລົບກວນແດ່ ຢູ່ແຄມທາງລົດແດ່ ມີລົດໄປລົດມາເນາະ ກາຍໄປກາຍມາເນືອງນັ້ນ.